ສະບາຍດີ, ນ້ອງມີຊື່ວ່າ ທີລະທັດ ສີສັກດາ, ປັດຈຸບັນແມ່ນກຳລັງສຶກສາຢູ່ປີ 4 ຂອງພາກວິຊາວິສະວະກຳໂຍທາ. ນ້ອງຮູ້ສຶກດີໃຈ ແລະ ພູມໃຈຫຼາຍທີ່ໄດ້ຖືກຮັບເລືອກແລກປ່ຽນ ໂຄງການແລກປ່ຽນຂອງສະຖາບັນ EPFL ທີ່ປະເທດສະວິດເຊີແລນ. ນີ້ເປີດໂອກາດໃຫ້ນ້ອງໄດ້ຮຽນຮູ້ນຳອາຈານ ຫຼືວ່າຜູ້ຊ່ຽວຊານຊັ້ນນຳຂອງໂລກ ແລະ ເປີດມຸມມອງທາງດ້ານວິສະວະກຳຂອງນ້ອງໃຫ້ກວ້າງຂຶ້ນ. ສຳລັບຫົວຂໍ້ວິທະຍານິພົນຂອງນ້ອງແມ່ນ ການປະເມີນການກັດເຊາະທ້າຍອ່າງໂຕ່ງຂອງທາງລະບາຍນ້ຳລົ້ນ. ສາເຫດທີ່ນ້ອງເລືອກຫົວຂໍ້ນີ້ ກໍເພາະວ່າການກັດເຊາະທ້າຍອ່າງໂຕ່ງນີ້ເປັນບັນຫາທີ່ສຳຄັນ ເພາະວ່າມັນອາດຈະສົ່ງຜົນເຖິງຄວາມປອດໄພ ແລະ ສະຖຽນລະພາບຂອງໂຕເຂື່ອນ. ແລະ ອີກສາເຫດໜຶ່ງທີ່ນ້ອງເລືອກຫົວຂໍ້ນີ້ກໍຄື ທາງມະຫາໄລ EPFL ເພິ່ນມີບຸກຄົນ ຫຼືວ່າມີນັກຄົ້ນຄວ້າທີ່ມີຜົນງານທີ່ກ່ຽວຂ້ອງກັບການຄົ້ນຄວ້າດ້ານນີ້. ໃນໄລຍະທີ່ນ້ອງສຶກສາແລກປ່ຽນຢູ່ທີ່ສະຖາບັນ EPFL ນ້ອງຫວັງວ່ານ້ອງຈະໄດ້ຮຽນຮູ້ສິ່ງໃໝ່ໆ ທັງພາກທິດສະດີ ແລະ ພາກນຳໃຊ້ຕົວຈິງ ແລະ ພ້ອມທັງນັ້ນຍັງໄດ້ແລກປ່ຽນຄວາມຮູ້ຈາກໝູ່ເພື່ອນນັກສຶກສາ ແລະ ອາຈານຢູ່ທີ່ສະຖາບັນ EPFL. ຫຼັງຈາກທີ່ຈົບໂຄງການ, ນ້ອງຕັ້ງໃຈວ່າຈະນຳເອົາຄວາມຮູ້ ແລະ ປະສົບການທີ່ໄດ້ຈາກ EPFL ນຳມາພັດທະນາການຮຽນ ແລະ ການຄົ້ນຄວ້າໃນປະເທດລາວ ທາງດ້ານຄວາມປອດໄພຂອງເຂື່ອນໃຫ້ດີຂຶ້ນ. ນ້ອງຢາກຝາກເຖິງນັກສຶກສາລາວທຸກຄົນ ໃຫ້ກ້າທີ່ຈະຝັນ ແລະ ພັດທະນາຕົວເອງ. ໂອກາດດີໆໃນລະດັບນານາຊາດຍັງມີອີກຫຼາຍ ຖ້າວ່າພວກເຮົາຕັ້ງໃຈຮຽນ ແລະ ພັດທະນາຕົວເອງ. ຂໍໃຫ້ທຸກຄົນກ້າທີ່ຈະຝັນ ແລະ ສ້າງໂອກາດເພື່ອຕົວເອງໃນອະນາຄົດ.